ໃນຕອນບ່າຍວັນສຸກ ວັນທີ 30 ພຶດສະພາ 2025 ນີ້ ຢູ່ທີ່ໂຮງແຮມແລນມາກ ນະຄອນຫຼວງວຽງຈັນ, ທະນາຄານການຄ້າຕ່າງປະເທດລາວມະຫາຊົນ ຫຼື ທຄຕລ ໄດ້ຈັດພິທີເປີດໂຕຜະລິດຕະພັນ One Bank Kit Application ໂດຍແມ່ນທ່ານ ນັນທະລາດ ແກ້ວປະເສີດ ຮອງຜູ້ອຳນວຍການທະນາຄານການຄ້າຕ່າງປະເທດລາວມະຫາຊົນ ກ່າວເປີດພິທີ ແລະ ເປັນກຽດເຂົ້າຮ່ວມຂອງທ່ານນາງ ລະມອນ ສິມມະໄລວົງ ຮອງຫົວໜ້າກົມຄຸ້ມຄອງລະບົບການຊຳລະ ແລະ ທ່ານ ປອ ຄຳວິໄລ ກາດອຸດົມ ຮອງຫົວໜ້າກົມຄຸ້ມຄອງທະນາຄານທຸລະກິດ ທະນາຄານແຫ່ງ ສປປ ລາວ, ມີຄະນະອຳນວຍການ, ຄະນະພະແນກ, ສູນ, ສາຂາ, ພະນັກງານ ພ້ອມດ້ວຍແຂກທີ່ຖືກເຊີນ ແລະ ສື່ມວນຊົນເຂົ້າຮ່ວມ. ການເປີດນຳໃຊ້ຜະລິດຕະພັນ One Bank Kit Application ໃນຄັ້ງນີ້ ແມ່ນເປັນອີກບາດກ້າວຂອງທະນາຄານການຄ້າຕ່າງປະເທດລາວ ເພື່ອທີ່ຈະຂະຫຍາຍ ແລະ ປັບປຸງການບໍລິການໃຫ້ຕອບໂຈດໃນຊີວິດປະຈຳວັນ ແລະ ເຂົ້າເຖິງລູກຄ້າໃນທຸກໆຮູບແບບ. ສຳລັບ One Bank Kit ແມ່ນຕໍ່ຍອດຈາກ One Bank ໃນການນຳໃຊ້ບັນຊີຮ່ວມກັນ, ເຊິ່ງຜູ້ປົກຄອງສາມາດສ້າງສິດນຳໃຊ້ ແລະ ມອບໃຫ້ລູກ ຫຼື ຄົນໃນຄອບຄົວຂອງຕົນ ເພື່ອໄປນຳໃຊ້ຜ່ານ One Bank Kit ທີ່ມີຮູບແບບການນຳໃຊ້ງ່າຍດາຍ, ມີໜ້າຕ່າງລູກຫຼິ້ນທີ່ມີສີສັນຫຼາຍກວ່າ ແລະ ຈັດສັນສະເພາະແຕ່ຟັງຊັນທີ່ນຳໃຊ້ໃນຊີວິດປະຈຳວັນເປັນພື້ນຖານ, ໃຫ້ມີຄວາມສະດວກ, ວ່ອງໄວ, ທັນສະໄໝ, ບົນພື້ນຖານຄວາມປອດໄພ ແລະ ໄດ້ມາດຕະຖານສາກົນ.